ດຽວເຮົາຈະມີບົດສຳພາດທ່ານປະທານ ແລ້ວກະທ່ານປະທານຈະເອີ່ຍຄຳເວົ້າເນາະ. ສະບາຍດີ, ຂ້າພະເຈົ້າອີກເທື່ອໜຶ່ງ ວຽງໄຊ ວິໄລກຸນ ປະທານ ວິໄລກຸນ ນາຄາ ສະໂມສອນ WIG ນາຄາ. ໂອ້ ມື້ນີ້ກະແບບເຫັນແລ້ວເນາະ ຜູ້ໃດໄດ້ເບິ່ງໄດ້ຊົມໄດ້ເຊຍເກມຂອງເຮົາມື້ນີ້ຫັ້ນ ກະດຸເດືອດ ເພາະວ່າດຽວນີ້ບໍ່ມີອ່ອນແລ້ວ ຕໍ່ໄປນີ້ນະ ເພາະວ່າແປດທີມນີ້ມີແຕ່ແຊ້ມຂອງຊາຍໝົດ ທີໜຶ່ງຂອງຊາຍໝົດ ແລ້ວກະສະໂມສອນດັງໆໝົດ. ດັ່ງນັ້ນນະ ເຫຼືອສີ່ນີ້ ມື້ອື່ນນີ້ເຮົາຊິເຈີກັບທີມປີກາຍທີ່ວ່າຊິງແຊ້ມກັນເນາະ ບາເລເນເຊ ເນສນະ ທີມທີ່ເຮົາຊິງແຊ້ມກັບເຂົາປີກາຍເລີຍແຫຼະ ມື້ອື່ນນີ້ນະ. ແລ້ວເຂົາຈັດໃສ່ເຮົາດຽວນີ້ນີ້ ເຂົາທຳມະດາກໍຊິຂຶ້ນມາຫຼິ້ນ U14 ເນາະ. ດັ່ງນັ້ນເຂົາລົງມາຫຼິ້ນ U13 ເຂົາກໍມາຫຼິ້ນ U13 ມັນວ່າໃຫ້ມີສາມຄົນ. ດຽວນີ້ຫັ້ນ ອາຍຸເກີນສາມຄົນ ເມື່ອເວລາມາຮອດຕອນນີ້ມັນເວົ້າວ່າຫ້າຄົນກໍໄດ້. ເຮົາກໍຈຳເປັນວ່າຕ້ອງໄດ້ຊອກຫ້າຄົນ U2012 ໃສ່. ດັ່ງນັ້ນນີ້ກໍຊິດຸເດືອດເຕີບ ເພາະວ່າເຂົາຕຽມໃສ່ເຮົາພໍແຮງລະນີ້ ທາງແນເຂົາເປັນເຈົ້າພາບອີກ. ດັ່ງນັ້ນກໍຂໍໃຫ້ຕິດຕາມຊົມຕາມເຊຍອີກ ເຫຼືອອີກສອງນັດເນາະ ເຮົາຊິໄປຮອດບໍ່ສອງນັດ. ຄັນຖ້າເຮົາຊະນະມື້ອື່ນ ເຮົາກໍໄປຊິງແຊ້ມ. ກໍບໍ່ງ່າຍ ບໍ່ງ່າຍ ແຕ່ວ່າເຮົາກໍຊິເຮັດໃຫ້ມັນດີທີ່ສຸດ. ລູກຫຼານເຮົາກໍຊິໄດ້ພັກຜ່ອນ ຜູ້ເຈັບກໍເຈັບ ດຽວນີ້ຫັ້ນນະ ກໍຊິເຮັດໃຫ້ມັນດີທີ່ສຸດແຫຼະ ຕາມທີ່ເປົ້າໝາຍ ແລ້ວກໍແຜນຂອງເຮົາແຫຼະ. ກໍຂໍຝາກຊົມຝາກເຊຍອີກຕໍ່ໄປ. ນັກກິລາເຮົາກໍສູ້ບໍ່ມີຖອຍລະ ຮອດຈຸດນີ້ລະ ແບບຖອຍບໍ່ໄດ້ລະ. ຍັງອີກສອງເກມ ສອງນັດເທົ່ານັ້ນ ທີ່ເຮົາຊິໄປເຖິງຈຸດເປົ້າໝາຍຂອງເຮົາ ເພື່ອຈະປ້ອງກັນແຊ້ມປີນີ້ໃຫ້ໄດ້. ດັ່ງນັ້ນ ຂ້າພະເຈົ້າເອງໃນນາມປະທານສະໂມສອນວິໄລກຸນນາຄາ ຫຼືວ່າ WIG ນາຄານີ້ ກໍຂໍຂອບໃຈກອງຊົມກອງເຊຍໝົດທຸກທ່ານ ການນຳທີ່ສະໜັບສະໜູນ ແລ້ວກໍກອງເຊຍພາຍໃນ ແລະ ຕ່າງປະເທດ ທີ່ສະໜັບສະໜູນ ແລ້ວກໍໃຫ້ກຳລັງໃຈລູກໆຫຼານໆ ພ້ອມດ້ວຍຄະນະທີມງານທີ່ມາເທື່ອນີ້ ກໍຄິດວ່າຈະເຮັດໃຫ້ມັນດີທີ່ສຸດ ແລ້ວກໍຈະບໍ່ໃຫ້ ກໍບໍ່ຢາກເວົ້າວ່າບໍ່ໃຫ້ຜິດຫວັງ ເຮົາຊິເຮັດດີທີ່ສຸດ. ດັ່ງນັ້ນ ຂໍໃຫ້ເຂົ້າໃຈວ່າຕໍ່ໄປນີ້ມັນບໍ່ງ່າຍຄືຄິດ ເພາະເຂົາເຈົ້າຕຽມໃສ່ເຮົາມາແຕ່ແລກໆລະ. ແລ້ວກໍສູ້ໆເພື່ອປະເທດຊາດ ເພື່ອຊື່ສຽງຂອງລາວນີ້ ເຮົາກໍຕ້ອງເຂົ້າໃຫ້ລອບເລິກໃຫ້ມັນໄດ້ ໃຫ້ເຂົາຮູ້. ດຽວນີ້ເຂົາກໍຮູ້ຫຼາຍແລ້ວວ່າລາວແມ່ນໃຜ, ລາວກໍມີສິດເກັ່ງໄດ້, ລາວເຮົາກໍມີສິດມາໄກໄດ້. ດັ່ງນັ້ນກໍມີແຕ່ລູກຫຼານພວກນີ້ແຫຼະ ທີ່ຈະເປັນຜູ້ສືບທອດໃຫ້ປະເທດຊາດ. ດັ່ງນັ້ນ ພວກຂ້າພະເຈົ້າເອງໃນນາມປະທານກໍຊິເຮັດໃຫ້ມັນດີທີ່ສຸດ ໃຫ້ໄປເຖິງຈຸດໝາຍປາຍທາງໃຫ້ມັນໄດ້. ມື້ອື່ນ ແລ້ວເວລາຈັກໂມງ? ກະຊິແມ່ນປະມານນີ້ເດີ ມື້ອື່ນເວລານະ ກະຊິແມ່ນ 4 ໂມງປາຍ ເຮົາເຕະນີ້ແຫຼະ. ເປັນເວລານີ້ຂອງນັ້ນແຫຼະ ກະຊິ 10 ໂມງປາຍບ້ານເຮົາແຫຼະ. ຕິດຕາມຊົມຕາມເຊຍເດີ. ຂໍຂອບໃຈຫຼາຍໆ ຂອບໃຈໃນການນຳໃຫ້ກຳລັງໃຈມາ. ພວກຂ້າພະເຈົ້າເອງກໍພ້ອມດ້ວຍລູກໆຫຼານໆ ຄະນະໂຄດ ແລະ ທີມງານ ກໍຂໍອວຍພອນໃຫ້ທາງພໍ່ແມ່ພີ່ນ້ອງປະຊາຊົນລາວພາຍໃນ ແລະ ຕ່າງປະເທດ ຈົ່ງມີຄວາມສຸກ ຄວາມຈະເລີນ ອາຍຸໝັ້ນຂວັນຍືນ ສຸຂະພາບແຂງແຮງ ພ້ອມດ້ວຍການນຳພາກລັດທີ່ເອົາໃຈໃສ່ດູແລ ແລະ ສົ່ງກຳລັງໃຈໃຫ້ພວກຂ້າພະເຈົ້າມີຄວາມຊາບຊຶ້ງທີ່ສຸດ ແລະ ກໍໄດ້ເວົ້າໃຫ້ລູກຫຼານຟັງແລ້ວວ່າ ຖ້າກັບມື້ນີ້ເນາະ ເຮົາກໍຊິມີການຕ້ອນຮັບເນາະ ຈາກທາງການນຳ ກໍຂໍຂອບໃຈ. ເວົ້າເລີຍ ເວົ້າເລີຍ ກ້ອງມັນອອກນະ ຈິວ. ມີຄວາມຮູ້ສຶກຈັ່ງໃດເນາະ ທີ່ວ່າຜ່ານເຂົ້າມາໃນຮອບແປດທີມ ແລະ ນັກກິລາມີຜົນດີຜົນເສຍຈັ່ງໃດເນາະ ທີ່ວ່າມີຜົນງານແນວໃດທີ່ຜ່ານມາເນາະ ກ່ອນຊິເຂົ້າມາຮອບແປດທີມ ແລ້ວນັກກິລາມີອາການບາດເຈັບບໍ່ ຫຼືວ່າບໍ່ບາດເຈັບເນາະ? ເນາະ ກ່ອນອື່ນເບິດ ຂ້າພະເຈົ້າກະສະບາຍດີເນາະ. ຂ້າພະເຈົ້າ ຕົ້ນຈັນຈິດ ນ້ອຍສົມສີ ເຊິ່ງເປັນຫົວໜ້າຄູຝຶກຂອງທີມ WAG ນາຄາເນາະ ເດີນທາງມາຊຸດນີ້ເນາະ ເຊິ່ງຂ້າພະເຈົ້າກໍເດີນທາງມາພາລຸ້ນເດັກນ້ອຍມາແຂ່ງຢູ່ທີ່ເມືອງກາຕາໂລເນຍ ແລ້ວກະລາຍການແມັດຄັບ ຖືວ່າບໍ່ທັນໄດ້ກັບເນາະ ເດີນທາງມາແຕ່ວັນທີ 7 ເດືອນ 6 ເນາະ ຍັງບໍ່ທັນໄດ້ກັບ. ເຊິ່ງເຮົາກໍຢູ່ນີ້ກໍເກືອບເດືອນເນາະ ຢູ່ທີ່ຢູໂຣບເນາະ. ສະນັ້ນ ສຳລັບການແຂ່ງຂັນຂອງລຸ້ນນີ້ເນາະ ຂ້າພະເຈົ້າຢາກບອກວ່າລາຍການນີ້ກໍຄື ຮອບແບ່ງກຸ່ມ ເຂົາເຈົ້າເອົາທຸກທີມທີ່ແຣນດອມເຈີກັນ ເປັນຮອບແບ່ງກຸ່ມສີ່ນັດເນາະ ເອົາທີມທີ່ມີຄະແນນທີ່ດີທີ່ສຸດ ຂອງ 1 ຮອດ 8 ເພື່ອເຂົ້າຮອບເນາະ. ສະນັ້ນທີມທີ່ຜ່ານເຂົ້າຮອບມາ 1 ຫາ 8 ທີມນີ້ເນາະ ໃນຮອບແປດທີມນີ້ ເປັນທີມທີ່ຊະນະລວດທັງແປດທີມ ຊະນະທັງສີ່ເກມຂອງຮອບແບ່ງກຸ່ມ ຖືວ່າບໍ່ມີທີມໃດທີ່ຖືວ່າອ່ອນເນາະ. ສະນັ້ນການແຂ່ງຂັນແຕ່ລະນັດນີ້ຖືວ່າເປັນນັດສຳຄັນເນາະ ເຮົາປະໝາດບໍ່ໄດ້ເນາະ ບໍ່ຄືຮອບແບ່ງກຸ່ມທີ່ຜ່ານມາ ທີມທີ່ຜ່ານເຂົ້າມາແມ່ນທີມທີ່ຊະນະລວດທັງສີ່ນັດເລີຍເນາະ. ສະນັ້ນຮູບເກມມື້ນີ້ກໍຖືວ່ານັກກິລາເຮົາເນາະ ເຮັດໄດ້ດີພໍສົມຄວນ ແຕ່ເຮົາກໍຍັງມີຂໍ້ບົກຜ່ອງຫຼາຍ ເພາະວ່າໜຶ່ງ ໂອກາດເຮົາຫຼາຍເນາະ ຈົບສະກໍເຮົາໜ້າຈະຫຼິ້ນໄດ້ສະບາຍກວ່ານີ້ ຖ້າເຮົາຈົບໄດ້ເນາະ. ອັນນີ້ເຮົາຍັງມີຂໍ້ຜິດພາດ ສະນັ້ນເຮົາຍັງໃຊ້ໂອກາດເປືອງເນາະ ແລະ ອີກຢ່າງນັກກິລາເຮົາກໍຄືເຫັນແຫຼະ ສະພາບອາການບາດເຈັບເນາະ ເພາະວ່າຄືເຮົາຮູ້ມາແຂ່ງທີ່ຢູໂຣບເນາະ ດຽວນີ້ໃຜກໍຮູ້ຈັກທີມເຮົາເນາະ. ສະນັ້ນມັນບໍ່ງ່າຍເນາະທີ່ເຮົາເຈີແຕ່ລະທີມ ເພາະວ່າເຂົາເຈົ້າຮູ້ຈັກເຮົາ ເຂົາເຈົ້າກໍທຸກທີມເນາະ ເວົ້າງ່າຍໆແລ້ວວ່າເຂົາເຈົ້າຮູ້ເຮົາລະ ເຂົາເຈົ້າກໍພ້ອມທີ່ຈະບວກເຮົາ ທີ່ຈະແກ້ເນາະ. ສະນັ້ນເຮົາກໍຕ້ອງທຸກເກມຫຼິ້ນຮັດກຸມເນາະ ແລ້ວພະຍາຍາມເຮັດໃຫ້ຜົນງານໃຫ້ມັນດີທີ່ສຸດເນາະ. ເຊິ່ງມື້ອື່ນເນາະ ກໍເປັນຮອບສີ່ທີມ ເຊິ່ງນີ້ເຮົາອາດຈະໄດ້ໄປເຈີທີມນັດຊິງປີກາຍນີ້ເນາະ ເຊິ່ງຂອງເຂົາເຈົ້າກໍເປັນທີມທີ່ວ່າ ອີກທີມໜຶ່ງທີ່ວ່າແຂງພໍສົມຄວນຂອງຢູ່ທີ່ໂປຣຕຸເກດເນາະ. ສະນັ້ນຖ້າລຸ້ນກັນວ່າເຮົາຊິເຈີທີມໃດເນາະ ມື້ອື່ນແມ່ນເວລາ 4 ໂມງ 15 ນາທີຂອງໂປຣຕຸເກດເນາະ ຖືກຢູ່ 10 ໂມງ 15 ນາທີບ້ານເຮົາເນາະ ຖືວ່າຮອບສີ່ທີມ. ຢາກໃຫ້ພໍ່ແມ່ຜູ້ປົກຄອງ ຫຼືວ່າກອງຊົມກອງເຊຍເນາະ ຝາກເຊຍໃຫ້ກຳລັງໃຈທີມ WAG ນາຄາເຮົາເນາະ ໃຫ້ໄປເຖິງຝັນ ແລ້ວແຊ້ມກັບເມືອສູ່ປະເທດລາວເນາະ. ສະນັ້ນຂ້າພະເຈົ້າບໍ່ມີຫຍັງທີ່ວ່າຂອບໃຈບໍ່ໄດ້ ກໍຄືຂ້າພະເຈົ້າຕ້ອງຂອບໃຈປະທານສະໂມສອນ ຫຼືວ່າຜູ້ໃຫຍ່ຂອງທຸກຄົນທີ່ເຂົາເຈົ້າ ທີ່ເພິ່ນທຸ່ມເທເສຍສະຫຼະທຸກສິ່ງທຸກຢ່າງເນາະ ບໍ່ວ່າຈະເປັນເງິນຄຳກຳແກ້ວ ທຸກສິ່ງທຸກຢ່າງນີ້ແຫຼະ ຖືວ່າເພິ່ນເດີນທາງມາໃນຄັ້ງນີ້ ເພິ່ນຮ່ວມພາລະກິດຕິດຂອບສະໜາມທຸກນັດ ກິນຢູ່ນັກກິລາເນາະ ຖືວ່ານັກກິລາເຂົ້າແຄ້ມ ຖືວ່າກິນອາຫານຢູໂຣບ ເພິ່ນກໍຍັງເບິ່ງແຍງເອົາໃຈໃສ່ເນາະ ສັ່ງອາຫານລາວ ຊື້ອາຫານລາວຫຍັງ ທຸກສິ່ງທຸກຢ່າງແຫຼະ ມາບຳລຸງນັກກິລາເນາະ ຖືວ່າເຮັດແນວໃດກໍໄດ້ທີ່ວ່າໃຫ້ນັກກິລາທີ່ວ່າມີພະລັງເນາະ ບໍ່ມີເຂົ້າໜຽວກໍຕ້ອງໄດ້ຊອກເຂົ້າໜຽວມາກິນ ຖືວ່າເພິ່ນກໍເອົາໃຈໃສ່ເນາະ. ສະນັ້ນຂ້າພະເຈົ້າບໍ່ມີຫຍັງ ກ່ອນອື່ນເບິດ ຂ້າພະເຈົ້າຕ້ອງຂອບໃຈເພິ່ນກ່ອນເນາະ. ສະນັ້ນ ແລ້ວກໍເພິ່ນຫາປະສົບການໃຫ້ເດັກນ້ອຍໄດ້ມາຕ່າງປະເທດ ລວມທັງບໍ່ວ່າຈະເປັນເດັກນ້ອຍ ທັງທີມງານໂຄ້ດ ທຸກສິ່ງທຸກຢ່າງເນາະ ຖືວ່າເພິ່ນເປັນຄົນດູແລ. ສະນັ້ນຂ້າພະເຈົ້າຕ້ອງຂອບໃຈ ທີ່ວ່າບໍ່ມີເພິ່ນນີ້ ກະບໍ່ມີທີມ WAG ນາຄາເນາະ ແລ້ວກະບໍ່ມີເດັກນ້ອຍລາວທີ່ວ່າມາສ້າງຝັນຮອດຕ່າງປະເທດເນາະ. ສະນັ້ນຂ້າພະເຈົ້າບໍ່ມີຫຍັງ ຕ້ອງຂໍຂອບໃຈກອງຊົມກອງເຊຍ ແລ້ວກະຂໍຂອບໃຈພໍ່ແມ່ພີ່ນ້ອງທີ່ວ່າເບິ່ງທາງບ້ານໃຫ້ກຳລັງໃຈເຮົາເນາະ. ຫວັງວ່າມື້ອື່ນເຮົາຊິຜ່ານເຂົ້າຮອບຊິງຊະນະເລີດ ຊະນະນັດສີ່ທີມ ແລ້ວຜ່ານເຂົ້າຮອບຊິງເນາະ. ສະນັ້ນຂ້າພະເຈົ້າກໍບໍ່ມີຫຍັງ ຂອບໃຈອີກຄັ້ງ ຂອບໃຈຈາກໃຈ ຂອບໃຈ. ປິດໄລໃຫ້ແດ່ ແລ້ວເນາະ ຂ້າພະເຈົ້າກໍບໍ່ມີຫຍັງ ໂຄ້ດຈີ້ເພິ່ນບອກວ່າ ຂໍອະນຸຍາດປິດໄລເນາະ ມື້ນີ້. ທ່ານຂອບໃຈກອງຊົມກອງເຊຍເນາະ ມື້ອື່ນມາຕິດຕາມ ຮັບຊົມຮັບເຊຍ ຮອບສີ່ທີມນຳກັນ ເວລາ 4 ໂມງ 15 ນາທີ ໂປຣຕຸເກດ 10 ໂມງ 15 ນາທີ ປະເທດລາວເນາະ. ສະນັ້ນ ຂ້າພະເຈົ້າບໍ່ມີຫຍັງ ຂໍຂອບໃຈກອງຊົມກອງເຊຍ ຜູ້ໃດໜ້າຮັກກົດໄລກົດແຊໃຫ້ທີມ WIG ຄັນແມ່ນຜູ້ສາວລະກົດໃຈໂຄດຈີ້ເດີ ຂໍຂອບໃຈ. ເຮົາຈະຂໍປິດໄລຟ໌ໄປພຽງເທົ່ານີ້ກ່ອນເນາະ ເຮົາຕ້ອງຂໍກ່າວຄຳວ່າ ສະບາຍດີ.